2,050,000 ຄືເກົ່າເນາະ. ເງິນທີ່ວ່າເດືອນຕະກີ້ພຸ້ນແຫຼະເນາະ ເພາະວ່າຍັງບໍ່ໄດ້ສົມທົບເຮັດຫຍັງເລີຍ. ໂອ້ຍ ແຕ່ວ່າມັນບໍ່ຊ່ຳກັນເວີຍ. ຮະ? ບໍ່ໄດ້ຊ່ຳກັນໄດ໋ນີ້. ເບິ່ງອ່ະ. ເອົາໄວ້ຄືນບໍ່ເປັນໄດ້ບັດ. ແລ້ວເຈົ້າກໍ ຂອງເຈົ້າຄືແຕ່ເກົ່າໃສ່ໄວ້ມີແຕ່ດຳ ດຽວນີ້ມັນອອກຄຳ. ຂາດບໍ່ຍາວນະ ຂ້ອຍໃຫ້ເບິ່ງຂາດ ເຈົ້າຍັງວ່າບໍ່ຂາດ. ຄື ຄຳວ່າລາວບໍ່ບອກບໍ່ໄດ້ ເອີຍເນາະ. ໂຕ ພີ່ນ້ອງເອີຍເນາະ ລົດຈອດກັນລູກຊາຍລ້າຍ ໜຶ່ງ ສອງ ສາມ ສີ່ ຫ້າ ເອົາ ຖືວ່າມາຫ້າຄັນແລ້ວພີ່ນ້ອງ ມີລົດສາວບຸນບັນນາ ລົດບ່າວຕຽງ ບ່າວຊຽງ ບ່າວຈັນ ແລ້ວກະບ່າວບຸນ ພີ່ນ້ອງເອີຍເນາະ. ເອົາ ຖືວ່າມາຄັ້ງນີ້ກະຖືວ່າທີມງານເດີນທາງມາຈາກເຊໂປນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເພື່ອມາຂຶ້ນເຮືອນໃໝ່ສາວແຕ໋ວ ຫຼືວ່າສາວຈ້ອຍ ພີ່ນ້ອງເອີຍເນາະ. ເອົາ ບ່າວບຸນກະມາກະຊ່ວຍແດ່ພີ່ນ້ອງເອີຍ ນຳຫຼັງໝູ່ຊ້ຳເນາະ. ກະເບິ່ງແລ້ວກະແຂກຄົນກະຄືເບິດແລ້ວພີ່ນ້ອງ ຄືບໍ່ມີໃຜແລ້ວພີ່ນ້ອງເນາະ ມີແຕ່ທາງທີມງານເຮົາເນາະ ເປັນມາລອມມາແລມ ເບິ່ງຊົງ ຄົນຄືຊິບໍ່ຫຼາຍປານໃດພີ່ນ້ອງເນາະ. ສ່ວນອັນນ່າ ເລື່ອງນ້ຳເລື່ອງໃນບ່າວບຸນບໍ່ໄດ້ຊື້ເນາະ ເງິນທີ່ວ່າເຫຼືອນຳບ່າວບຸນນະ 2,050,000 ທີ່ວ່າເຫຼືອຈາກຊື້ຫຼັກຮົ້ວ ແລ້ວກະຈ້າງເຮັດຝັງຫຼັກຮົ້ວນະພີ່ນ້ອງເນາະ. ມີແຕ່ບ່າວບຸນຈະເອົາເງິນສ່ວນນີ້ເນາະ ມັດແຂນເອົາເລີຍເນາະ. ບ່າວບຸນກະບໍ່ຮູ້ວ່າຊິຊື້ຫຍັງພີ່ນ້ອງເນາະ ເພາະວ່າເຫັນພວກຂອງເຄື່ອງຂຶ້ນເຮືອນກະເຫັນທາງທີມງານຊື້ມາແລ້ວເນາະ ຖ້າຊື້ມາຫຼາຍມັນກະຫຼາຍເກີນນະພີ່ນ້ອງເນາະ. ເຮົາກະຊິເອົາເງິນໃຫ້ເພິ່ນຈັດແຈງເອົາເອງເນາະ. ໄປ ກ່ອນອື່ນກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ໄປເບິ່ງອັນນ່າ ບັນຍາກາດນຳກັນພີ່ນ້ອງເອີຍເນາະ. ສຽງກໍເລີ່ມແຫບມາແລ້ວເດ້ບາດນີ້ພີ່ນ້ອງເອີຍ. ໄປ ຜູ້ ພີ່ນ້ອງເອີຍ ໂອ້ ສາລາກໍຖືວ່າໃກ້ແລ້ວພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ເປັນຈັ່ງໃດ ຮູ້ສຶກງຽບຢູ່ເດ້ພີ່ນ້ອງເອີຍເນາະ. ໂຊໂວເຊເວຢູ່ເນາະ ຄືບໍ່ຄຶກບໍ່ຄື້ນ. ເປັນຄືຈັ່ງ ໂອ້ ໂຈ້ ຈູ ຄືເປັນໂຈໂວຍເຈວິວແທ້ເນາະ. ເປັນບໍ່ຄຶກບໍ່ຄັກແທ້ ຂຶ້ນເຮືອນກະ ໂຕ ໄປເດີຊ່າງເດີ. ໂອ້ ຊ່າງເສີບເອງເນາະ ທັງເຮັດທັງເສີບເນາະ ຊ່າງນີ້ເນາະ. ປີ້ງໝູເນາະ ປີ້ງໄກ່ ໃສ່ ໄດ້ເບິ່ງປີ້ງໄກ່ ລາບໝູ ລາບ ອັນ ແກງໄກ່. ໂອ້ ຜູ້ ເຈົ້າພາບກິນເຂົ້າແລ້ວເນາະ ຫາກະກິນບໍ່? ເອີ ສະບາຍດີ. ເປັນໄດເຈົ້ານະ? ເອີ ຄືຫິ້ວກະເປົາແລ່ນຕາມລຸງ. ເອີ ຕອນໃດເຮີ້ຍ ເຮົາຄືບໍ່ ອໍ ໂຕ ມື້ວານນີ້ເດ້. ເອີ ລຸງໄປປະລາວ ເອີ ຫິ້ວກະເປົາຕາມກົ້ນ. ຜິດພາດທາງເຕັກນິກເດ້. ເອີ ເວົ້າກັນບໍ່ລົງລອຍແຫຼະ. ກໍຜູ້ໜຶ່ງວ່າອອກມາຊິໄປວຽກຂ້າງນອກເນາະ ຜູ້ໜຶ່ງວ່າຊິຂຶ້ນເຊໂປນ. ທັງແມ່ນ້ອງອິນເຕີກໍຫອບກະເປົາໃສ່ລົດປຶບໄປເລີຍ ຂ້ອຍກໍໄດ້. ຄັກອີ່ຫຼີວ່າ ມາຮອດຢືນມຸງກັນວ່າຊັ້ນ ເຮັດວ່າບາດນີ້. ມາ ມາ ເຂົ້າກ່ອນ ເຈົ້າກໍໄດ້ ກິນ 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 ກິນເນາະ. ມາໄດ້ບໍ່ບຸນເລີຍ. ໂອ້ ມີອັນລາບໝູ ກິນຖ້າບໍ່ຄືນັ່ງຖ້າເດີ. ຂົ້ວໝູ ລາບອີ່ຫຼີເດ້. ອັນນີ້ແກງໄກ່ບໍ່ນີ້ນະ? ແມ່ນ ແກງໄກ່ເນາະ. ໂອ້ ແຊບບໍ່ ແຊບບໍ່? ແຊບ ແຊບຢູ່. ແຊບບໍ່ແຊບ ກິນບໍ່ປາກແຕ່ລະຄົນກັນເນາະ ໃສ່ບຸບບັບບຸບບັບຢູ່. ເປັນຫ່ວງວ່າເຈົ້າມາ ເນາະ. ໂອ້ຍ ເຫັນວ່ານັ້ນຂ້ອຍກໍບໍ່ຟ້າວແຍ່ງດອກ ຂ້ອຍຕໍ່ໃຫ້ກໍໄດ້ຊ່ຳນີ້ນະ. ໃຫ້ໄດ້ 70% ແລ້ວຂ້ອຍຈັດການ ເລື່ອມ ເອີ ຄຳຂ້ອຍເລີຍລົງມືແລ້ວ ຂົນມາໂລດ. ລົງສີເຂົ້າກູປານ. ຮະ ເອົາເລີຍບາດນີ້ ເອົາເລີຍ. ເອີ ເອົາ ພໍໄວ້ແທ້ ຢ້ານວ່າບຸນບໍ່ອີ່ມ. ກໍວ່າຢູ່ຕໍ່ໃຫ້ ບໍ່ອີ່ມກໍໃຫ້ເຈົ້າກິນກ່ອນ ເປັນຫຍັງດອກຂ້ອຍນະ. ມາ ມາ ເນາະ ກິນນຳກັນນີ້. ແຂກຄົນເພິ່ນເມືອເບິດແລ້ວບໍ່ນີ້ນະ? ເມືອໄປຖາມເພິ່ນໃໝ່ນະ. ເອົາ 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 ບໍ່ ໄວ້ໃຫ້ລາວກິນເຂົ້າກ່ອນກວ່າເນາະ. ແລ້ວຈະໄປເຮັດສົດເຂົ້າຄາຄໍ ບໍ່ ເຮັດເຂົ້າຄາຄໍດູ. ບາບເລີຍເນາະ ເນາະ ໄປຢູ່ເຮືອນ ບາບເລີຍຕິ. ແລ້ວແຫຼະເນາະ. ໂອ້ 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 ເຂົ້ານຳກັນເດີ. ກິນ ກິນ ກິນເນາະ. ມັນປຸງແຕ່ງບໍ່ໄດ້ເດ້ ເລື່ອງພວກນີ້ມັນຕ້ອງທຳມະຊາດໄດ໋. ໂດຍ. ໂດຍ. ຜູ້ ທາງນັ້ນກໍໄປເລີຍໄດ໋ຜູ້ເນາະ. ກິນອີ່ມແລ້ວເພິ່ນເນາະ. ໂດຍ ເພິ່ນແຫ່ຮຽບຮ້ອຍແລ້ວເວາະ ເຮົາຫາກະຢຽບມາ. ເທົ່າວ່າ ອັນ ຍາພໍ່ເພິ່ນເທດເທົ່ານີ້. ຍາພໍ່ເພິ່ນເທດເດ້. ພໍ່ເທດຫຍັງເຮີ້ຍ? ເອົ້າ ງານບຸນເນາະ. ອັນປາກເລີເດ້. ໂອເຄ ໂອເຄ. ອວບ ອວບຢູ່ຈຶ່ງຕື່ນ ທັງໃຈຫົວເລີຍເວາະ. ຍັງຝັນຄັບ ທຳອິດນະ ເທື່ອທີສອງບໍ່ແມ່ນເດີນີ້ວະ. ມີສອງລະບົບເດ້. ແຊບ ແຊບ ແຊບ. ເອົາ ໂຈະກິນເຂົ້າກ່ອນເດ້ບາດນີ້. ໂຈະຫຍັງບໍ່ ໂຈະເລີຍເດີເນາະ. ຊີມກ່ອນຈັ່ງວ່າກັນ. ໂອ້ ທາງນັ້ນນະມາຂາຍຊີ້ນເຊີຍບາດນີ້ ພີ່ນ້ອງເອີຍເນາະ. ມາຈາກຈຳປາສັກພຸ້ນ. ປາໂຕ ມາໄກເດ້ເນາະ ຂາຍຊີ້ນກໍໄດ້. ມາກິນເຂົ້າກ່ອນພີ່ນ້ອງເອີຍ. ເອົາເນາະ ອີ່ມເບິດແລ້ວເນາະ ແຕ່ລະຄູ່ແຕ່ລະຄົນກັບພີ່ນ້ອງເອີຍ. ໂອ້ ຫາກຳລັງມາ. ໂອ້ ຂ້ອຍເຫັນເຈົ້າມາແຕ່ເຫິງແລ້ວ. ຂ້ອຍກິນໄດ້ ຂ້ອຍກໍຢູ່ກິນເນາະ. ໂອ້ຍ ສະບາຍດີເດີເນາະ. ມາຄົນດຽວບໍ່? ຄົນດຽວເນາະ. ຍິງຈວດມາເລີຍ. ທັນຢູ່ເນາະ. ທັນກິນຢູ່. ໂອ້ ພໍດີຂ້ອຍໄປຢູ່ໃນນີ້ປ້ອນເຂົ້າຫຼານ. ເອົາບໍ່ ບໍ່ມີຖົງຢາງເລີຍ ແຕ່ຕ້ອງສົ່ງເມືອໂລດ. ເອົາ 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 ແບບໃດກໍໄດ້. ເສຍນັ້ນຖອກລົງ. ມີວິທີຂ້ອຍຢູ່ ໃສ່ກ່ອງກໍໄດ້ນີ້. ວ່າກ່ອງບໍ່ໃຫ້ໃສ່ມັນຮົ່ວ. ບໍ່ຮົ່ວ. ໃສ່ຖົງສົ່ງເລີຍ. ໄປຊື້ຖົງຢາງໃຫ້ກໍໄດ້. ລົງທຶນເອົານະ ຊ່ຳນີ້ນະເນາະ. ແຂກຄົນເພິ່ນເຊົ້ານີ້ເຕັມຢູ່ ຈະມາທັນຢູ່ບໍ່? ຂ້ອຍມາຫັ້ນ ນັ່ງໂຕະຫັ້ນສາມໂຕະ ແລ້ວກໍຢູ່ໃນຫັ້ນປະມານຫ້າຫົກຄົນແຫຼະເນາະ ສະໝຸດເນາະ. ສະແດງວ່າຫາຄົນບໍ່ໄດ້ຫຼາຍປານໃດເດ້ເນາະ. ນ້ອງວ່າຫາຫຼາຍຢູ່ ເພິ່ນມາຜູກແຂນຮອບເຮືອນ ແລ້ວກໍສູດຂວັນ ເພິ່ນຜູກແຂນກິນເຂົ້າກັບເມືອ. ເພາະວ່າຂ້ອຍມາບໍ່ທັນ ເພິ່ນສູດຂວັນເລີຍໄດ໋. ໂດຍ ໂດຍ ໂດຍ. ເອົາ ຍັງພັກບໍ່ນີ້ ເນາະ. ໄປຊັ້ນ ດຽວເຂົ້າຮ່ວນເບິ່ງກ່ອນເດີ. ໂດຍ ເປັນຈັ່ງໃດພີ່ນ້ອງເອີຍ? ໂອ້ ເນາະ ໝາກໄຟກໍຫຼົ່ນໝົດນະພີ່ນ້ອງເອີຍ. ໂອ້ ທາງນ້ອງຊາຍກໍມາເນາະ. ສະບາຍດີເດີ ກິນເຂົ້າອີ່ມຮຽບຮ້ອຍແລ້ວບໍ່? ເນາະ ເນາະ. ເອົາ ເອົາ ໂອ້ ຫໍ່ແລ້ວບໍ່ທາງນີ້? ຫໍ່ແລ້ວບໍ່? ຮະ? ໂດຍ ໂດຍ ຊິເມືອແລ້ວ. ມາແຕ່ໃສນະ? ນັ້ນບ້ານເກີດ ພາກດົງເຫັນໄປອີກ ພາກດົງເຫັນໄປອີກ ບ້ານນາໄລ ພາກດົງເຫັນ. ບ້ານເກີດ. ໂດຍ ເນາະ ເອົາ ເນາະ. ແຫ່ຕັ້ງແຕ່ຈັກໂມງ ສາວແຕວ ມື້ເຊົ້ານີ້? ຮະ? 8 ໂມງບໍ່? ອໍ 8 ໂມງນີ້ເລີ່ມແຫ່ເນາະ. ໂດຍ ເຂົາເຈົ້າເມືອ ມັນມີງານຫຼາຍງານ ມີງານຫຼາຍງານບໍ່? ແມ່ນ ແລ້ວກະເຂົາຊິໄປສົ່ງສະການບໍ່? ມີງານ ມີງານຈັກງານຢູ່ນີ້ ຢູ່ບ້ານ? ງານໜຶ່ງ ແລ້ວກະບ້ານພຸ້ນອີກ. ອໍ ໂດຍ ໂດຍ ມີຫຼາຍງານ. ກໍເລີຍເພິ່ນກໍຟ້າວມາ ແລ້ວກໍຟ້າວໄປເນາະ. ໂດຍ. ເອົາ ເອົາເນາະ. ອັນກັບເຂົ້າກັບນ້ຳບໍ່ນີ້ ຍັງບໍ່ນີ້ນະ? ຍັງຢູ່. ໂອ້ ພີ່ນ້ອງເອີຍ ລາບນີ້ເນາະ. ໂດຍ. ລາບໝູເນາະ. ອັນນີ້ເດ້ຫະ? ອັນນັ້ນກະໝູ ແກງບໍ່ ຄືຂົ້ວ? ໂອ້ ໂຕນີ້ຍັງບໍ່ໄດ້ຂົ້ວ ຍັງຢູ່ ຍັງດິບຢູ່. ໂດຍ. ເອົາ ເອົາເນາະ. ມື້ເຊົ້ານີ້ໄປເອົາອີກ ໄປເອົາໝູອີກບໍ່? 5 ໂລ. ໂດຍ ໂດຍ. ໄປ ສະເຂົ້າໃນກ່ອນໄປ. ໂດຍ. ເນາະ ຮ້ອນແດດເດ້ນີ້. ໂດຍ ໂດຍ. ກິນແລ້ວເນາະ ເຮົານະພັກກິນກ່ອນຢູ່ແລ້ວເຮົານະ. ໂດຍ. ໂອ້ໂຫ ເຮືອນງາມເນາະ ໃຄຢູ່ເຮົາມານຳຫຼັງເຮົາໄດ້ໄກ່ນະເຮົານະ. ເລີຍ. ມານຳຫຼັງລະໄດ້ໄກ່ເນາະ. ໂອ້ ພີ່ນ້ອງເອີຍ ເອົາ ເບິ່ງ ດຽວຕັ້ງນີ້ກ່ອນ ເອົາເນາະ. ພີ່ນ້ອງເອີຍ ພາຂວັນງາມໆ ພາຂວັນເນາະ ເນາະ. ໂດຍ. ຂອງແທ້ບໍ່ນີ້? ຂອງປອມ. ຂອງປອມເນາະ. ໂອ້ ເປັນຜ້າເດ້ເນາະ. ໂດຍ. ເຊົ່າເອົາບໍ່ນີ້ນະ? ບັດແລ້ວ ຫຼັງຈາກແລ້ວ ແລ້ວເຮົາກໍໄປຄືນເນາະ. ໂດຍ. ແລ້ວກໍໃຊ້ຕໍ່ອີກ ໃຊ້ຕໍ່ຕະຫຼອດເນາະ. ໂດຍ. ເປັນຜ້າຂວັນ ເປັນຜ້າ ບໍ່ແມ່ນຢາງອັນນີ້ນະເນາະ. ຜ້າ. ໂດຍ ໂດຍ ຖືວ່າທຳພິທີຮຽບຮ້ອຍເນາະ. ໂດຍ. ໂອ້ ໝອນຫຍັງກໍເຕັມຢູ່ພີ່ນ້ອງເອີຍເນາະ ມີໝາກພ້າວ ມີກ້ວຍ ມີເຂົ້າເປືອກເນາະ ມີໄຫ ໝໍ້ໄຫ ອຸເນາະ. ອຸ ອຸເອງ ແອ່ງນ້ຳ ເນາະ. ໂດຍ. ເອົາ ງຽບເນາະ ເພິ່ນເມືອເບິດແລ້ວພີ່ນ້ອງ. ໂດຍ. ແຕ່ເຊົ້ານີ້ຫຼາຍຢູ່. ໂດຍ ໂດຍ ຍາດພີ່ນ້ອງໄດ້ມາເບິດຢູ່ບໍ່? ກະຜູ້ມາຜູ້ບໍ່. ຜູ້ມາຜູ້ບໍ່. ໂດຍ. ມາແຕ່ນ້ອງຜູ້ນີ້ຜູ້ດຽວນີ້ບໍ່? ຫຼາຍຄົນຢູ່. ແຕ່ວ່າເພິ່ນເມືອບໍ່ ຫຼືວ່າແນວໃດ? ຍັງຢູ່ເຕັມກະຕູບ. ໂອ້ ຢູ່ໃນກະຕູບພຸ້ນ. ໂດຍ. ໂດຍ. ຈັກໜ້ອຍເພິ່ນກະເມືອ. ຖ້າເກັບເຄື່ອງແລ້ວ. ໂດຍ ລ້າງຖ້ວຍລ້າງບ່ວງຊ່ອຍກັນແລ້ວພຸ້ນເນາະ. ໂດຍ. ເພິ່ນກະພ້າວແດ່ ທາງພຸ້ນກະມີດອງ ງານດອງ. ໂດຍ. ແລ້ວມື້ນີ້ທັງພໍ່ທັງແມ່ເດ້ ບໍ່ໄດ້ມາບໍ່? ບໍ່ໄດ້ມາ. ບໍ່ໄດ້ມາເລີຍ. ບໍ່ວ່າ ຈັກແລ້ວ ເພິ່ນຍາກວຽກເພິ່ນແດ່. ໂອ້ຍ ຍາກຈັ່ງໃດກໍມາເດ້ເນາະ. ມັນກະເປັນມື້ສຳຄັນຄັ້ງໜຶ່ງໃນຊີວິດເດ້ນີ້ນະເນາະ. ຄືແບບເຈົ້າກໍໄປຫາເພິ່ນຮອດເຖິງຮອດບ່ອນຢູ່ບໍ່? ໄປກັບນ້ອງມື້ວານນີ້. ແລ້ວເພິ່ນວ່າແນວໃດ? ເພິ່ນວ່າຍາກວຽກ ເພິ່ນວ່າ ເພິ່ນໄປເຮັດວຽກໂຮງງານປູນ. ໂອ້ ກະຢ່າເນາະ ເຮົາກະໄດ້ໄປຮອດໄປເຖິງແຫຼະເນາະ. ໂດຍ. ຄວາມຄິດເພິ່ນຊິຄິດຈັ່ງໃດກະຢ່າເນາະ. ກະຖືວ່າເຮົາໄດ້ໄປບອກໄປຮອດໄປເຖິງແລ້ວເນາະ. ໂດຍ. ເພິ່ນ ໃນເມື່ອເພິ່ນຍາກວຽກ ຫຼືວ່າເພິ່ນຕັ້ງໃຈບໍ່ຢາກມາ ກະແລ້ວ ສຸດແລ້ວແຕ່ເພິ່ນເນາະ. ຄືເຮົາໄປຮອດໄປເຖິງແລ້ວ. ໂດຍ. ເອົາ ບໍ່ເປັນຫຍັງ ເອົາ ເພິ່ນກະມາຮອດຊ່ວຍພີ່ນ້ອງເນາະ. ເມື່ອຄືນນີ້ກະຍິງຍາວມາແຕ່ເຊໂປນພຸ້ນເດ້ນີ້ເນາະ. ທີມງານທຸກຄົນກະເພື່ອມາຮ່ວມຄວາມຍິນດີເນາະ ຂຶ້ນເຮືອນໃໝ່. ໂດຍ. ເນາະ ກັບສາວແຕ໋ວພີ່ນ້ອງເນາະ. ກະຖືວ່າເສັດສົມບູນເບິດແລ້ວເນາະ ບັດນີ້ເນາະ. ເບິດເລີຍນະບັດນີ້ພີ່ນ້ອງເອີຍເນາະ. ປູກະເບື້ອງທາສີຮຽບຮ້ອຍແລ້ວບັດນີ້ເນາະ. ມີແຕ່ນອນຖ້າຟັງເບິ່ງຝົນວ່າມັນຊິຮົ່ວບໍ່ເນາະ. ໂດຍ. ເພາະວ່າຕອນເຮັດໄມ້ມັນກະຍັງບໍ່ທັນແຫ້ງຄັກ ມັນກະມີຮົ່ວແດ່ເດ້ພີ່ນ້ອງ. ເຮືອນຊິໃຫ້ມັນບໍ່ຮົ່ວເລີຍນີ້ກະຢາກຍາກເດ້ ເພາະໄມ້ມັນຊິເດ້ງຂຶ້ນເດ້ເນາະ. ເອົາເນາະ ຖືວ່າມາຮອດມາເຖິງແລ້ວພີ່ນ້ອງເອີຍ. ໂດຍ. ຂຶ້ນເຮືອນຂຶ້ນຊານໃໝ່. ດີໃຈ ດີໃຈທີ່ເຫັນທີມງານມາໝົດທຸກຄົນ. ໂດຍ ບາລີກໍມາຮອດແລ້ວບໍ່ມື້ນີ້? ຄືຮອດແລ້ວ ຍິນສຽງລົດຢູ່ກີ້ນີ້. ໂດຍ. ເນາະ ກັບປະຕູນ ປະຕູນເພິ່ນຫາກອອກມາຈາກບ້ານ ໄປກ່ອນໂລດເດີເພິ່ນວ່າ ກໍເລີຍຢຽບກ່ອນຜູ້ດຽວພີ່ນ້ອງເອີຍເນາະ. ມາຮອດກໍສວຍແດ່ເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ. ມາກໍມັນບໍ່ທັນແລ້ວພີ່ນ້ອງ ເພິ່ນເມືອໝົດແລ້ວ. ໂດຍ. ເຊົ້ານີ້ເຕັມໝົດເລີຍບໍ່? ໂດຍ. ໂດຍ. ຂອງຢູ່ຂອງກິນກະມີລາບໝູ ແກງໄກ່ ແລ້ວກະຂົ້ວໝູເນາະ. ໂດຍ. ແຕ່ວ່າເຊົ້ານີ້ໄດ້ໄປຊື້ເພີ່ມບໍ່? ຊື້ເພີ່ມ. ຊື້ເພີ່ມເນາະ. ຊື້ເພີ່ມແຕ່ໝູນີ້ບໍ່? ກະຫຼາຍຢ່າງຢູ່. ໂດຍ ຢ້ານບໍ່ພໍກິນເນາະ. ໂດຍ. ແຕ່ກະຍັງເຫຼືອຢູ່ພີ່ນ້ອງເອີຍ. ອັນຍໍໃນໂຕະນີ້ຍັງກະເຕັມຢູ່ເນາະ. ແຕ່ມັນຫຼາຍງານແດ່ເນາະ. ໂດຍ. ໂດຍ ເນາະ. ກິນໄກ່ກ່ອນບໍ່? ຮະ? ກິນໄກ່ກ່ອນບໍ່? ກິນໄກ່ບໍ່? ມາທີຫຼັງ ມາທີຫຼັງໄດ້ກິນໄກ່ເດ້ພີ່ນ້ອງເອີຍ. ຈ່ອຍຄືເຈົ້າຂອງ. ຮະ? ຈ່ອຍຄືເຈົ້າຂອງ. ເກັ່ງ ສົມຊື່. ໃຫ້ຈ່ອຍຄືເຈົ້າຂອງລະວະ ຈົນແຫ້ງພີ່ນ້ອງເອີຍເນາະ. ຕົ້ມສາມມື້ໄດ້ຈັກອັນນີ້. ໂອ້ ຕົ້ມມື້ຄືນນີ້. ຕົ້ມມື້ຄືນນີ້ບໍ່? ໂດຍ. ສາມມື້ບໍ່ຈຶ່ງໄດ້ກິນໄກ່ກໍໄດ້. ບໍ່ແລ້ວ ກິນໂລດແລ້ວ. ໂດຍ. ມີໝາກມ່ວງ ມີອັນ ໝາກອຶນຳເນາະ ໃສ່ຜັກຂວັນນີ້ເນາະ. ໂດຍ ແຕ່ເຊົ້ານີ້ເຕັມກະໂຕກ ໄປໝົດແລ້ວ. ສູດແລ້ວ ແລ້ວກໍໄປໝົດແລ້ວ. ບຸບບັບບຸບບັບເລີຍບໍ່? ໂດຍ. ໂດຍ ໂດຍ. ເອົາເນາະ ກະບັດນີ້ກະມີແຕ່ຢູ່ສະບາຍແລ້ວບັດນີ້ເນາະ ເຮືອນຊານແລ້ວເບິດແລ້ວ. ນອນອຸ່ນແລ້ວມື້ແລງ. ອຸ່ນແລ້ວເນາະ. ໃຫ້ນອນຫ້ອງໃດນີ້ນະ? ເບິດແລ້ວ. ໂຕນັ້ນບໍ່? ໂດຍ. ໂອ້ ເອົາ ດຽວຈັ່ງ ເກັບເຄື່ອງ ດຽວຈັ່ງເບິ່ງຫ້ອງນອນລາວພີ່ນ້ອງເນາະ ເພາະວ່າພັກຜ່ອນນີ້ຕ້ອງເອົາເຂົ້າໄວ້ໃນເດ້ເນາະ. ໂດຍ. ໄວ້ຫ້ອງນອນເດ້ນີ້ພີ່ນ້ອງເອີຍ. ຫ້ອງນອນນີ້ແຫຼະ ໄວ້ຂ້າງໃນເນາະ. ແລ້ວເຈົ້ານີ້ ເຂົ້າໄປເຈາະເບິ່ງຫ້ອງນອນບໍ່? ບໍ່? ຄິດວ່າລາວ ຄືຄົນນອນນີ້ເດ້ ບໍ່ເຫັນເນາະ. ຍັງນະ ດຽວເຂົ້າໄປເບິ່ງຢູ່. ໂດຍ ເພິ່ນຂັນໂອກໃນເຊົ້າເນາະ. ໂດຍ. ໂອ້ ງາມແທ້ນີ້ເຮີ້ຍ. ສະບາຍດີເດີ. ໂດຍ ສະບາຍດີທາງບໍ່ລີ. ເຫຼືອຢູ່ບໍ່ຊົ່ວໄກ່ນະ? ຍັງຢູ່. ຮະ? ຍັງຢູ່. ຂ້ອຍຈັບຈອງແລ້ວໃດ໋. ຮະ? ຂ້ອຍຈອງແລ້ວ. ວ່າແຫ້ງຍຳນະ ບໍ່ເປັນຕາກິນ. ລາວວ່າຈ່ອຍຄືຄົນນີ້ ລາວວ່າຈ່ອຍຄືເຈົ້າຂອງລາວ. ເວົ້າງ່າຍ ເວົ້າງ່າຍ ຕິດເຊື້ອນັ້ນ ມັນໄກ່ໂຕນີ້ນະ. ເຫັນວ່າເປັນຢາກໄກ່ຕາຍຫ່າບໍ່? ວ່າດອກ ນີ້ກໍໄດ້ເນາະ. ບໍ່ລີຫາກໍມາຮອດເນາະ. ຫາກໍຮອດ. ເອົາກ່ອນເລີຍ. ເອົາໄລ່ຫຼັງກັນ. ຮະ? ຜູກແຂນແລ້ວ ຍັງ ຫັ້ນແຫຼະເນາະ. ແມ່ນ ຜູກ ຜູກ ຜູກ. ໂດຍ ເອົາກະນີ້ແຫຼະ ເພາະວ່າບ່າວບຸນກໍມາກໍບໍ່ໄດ້ຊື້ຫຍັງນະ ມີແຕ່ເອົາເງິນທີ່ວ່າຕອນນັ້ນແຫຼະເນາະ ເງິນທີ່ວ່າເຫຼືອຈາກຊື້ຫຼັກຮົ້ວ ແລ້ວກໍຈ້າງຊ່າງເພິ່ນແຫຼະ ມີແຕ່ບ່າວບຸນຊິຜູກແຂນໃຫ້ເລີຍເດີ. ໂດຍ. ບ່າວບຸນກໍບໍ່ຈັກຊິຊື້ຫຍັງນະເນາະ. ເບິ່ງ ຖ້າວ່າຊິຊື້ເສື່ອໝອນ ໝອນມຸ້ງມາກໍຢ້ານມັນຄືຊິຫຼາຍຫັ້ນນະ. ໄດ້ແລ້ວ ເນາະ ກໍເລີຍເນາະ ກໍມີແຕ່ຊິເອົາເງິນຈຳນວນນີ້ຜູກແຂນໃຫ້ເຈົ້າເລີຍເດີ. ໂດຍ. ໂດຍ. ເດີ ຂໍອະນຸຍາດມາພີ້ກ່ອນ. ແມ່ຕູ້ວ່ານັ້ນນະ. ໂດຍ. ສະບາຍດີນະ. ໂດຍ ໂດຍ. ສະບາຍດີແມ່ຕູ້. ໃຊ່ລະ. ກິນເຂົ້າແລ້ວບໍ່? ກິນເຂົ້າເລີຍ. ກິນແລ້ວ. ມາ ມາ ແມ່ຊິຜູກແຂນລູກ. ໃຜ? ໃຜ? ຜູກກ່ອນລູກຫຼານມາ. ເອົາມາຜູກກໍຜູກມາ. ບ້ານໄປຢ້ຽມເຮືອນລາວຢູ່ ພີ່ນ້ອງ ກັບອີ່ຫຼ້າເລີຍ. ມາຜູກພີ້ແຫຼະ. ຢູ່ກ່ອນພີ້. ມາຜູກຢູ່ພີ້ລູກຫຼານ. ແຂນໃຫ້ບາດນີ້. ເອົາ ເບິ່ງວ່າຊິໄປຢ້ຽມ ເອົາງານໄກ່ເອົາມາ ເບິ່ງເດີຕູ້ເດີ ຂໍໂທດເດີ ເດີ ໄປໂລດລູກ. ເກັບໄວ້ເຫິງຈົນວ່າງອດເບິດເງິນກໍໄດ້. ໂອ້ ລອງມັນໃໝ່ເດ້ ບ່າວບຸນເອີຍ. ປວກຂຶ້ນໄດ້ຈັກໜ້ອຍ. ປອກກໍຈັກເດືອນນະ 4 ເດືອນນຳຈັກເນາະ. ໂດຍ. ເອີຍ ເອົ້າ ອີ່ຫຼີແລ້ວ ຕັ້ງແຕ່ສະໄໝອັນຊື້ຫຼັກຮົ້ວພຸ້ນໃດ໋. ສະໄໝ ບອກຄຳວ່າສະໄໝ. ເອົ້າ ເຈົ້າກໍເລີກນັບເບິ່ງ ເລີ່ມເບິ່ງຕິລະ ຕັ້ງແຕ່ຊື້ຫຼັກຮົ້ວນີ້ ແລ້ວກໍ ຄືຊິດົນ ຄືຊິນານຫັ້ນນະ. ໂອ້ ຮອດແລ້ວ 4 ເດືອນເນາະ. ໂດຍ. ຮອດແລ້ວ. ຄັນບໍ່ກວ່າ ຄັນບໍ່ກວ່າໃດ໋. ແປັບໜຶ່ງເດີຕູ້ເດີ. ເອົາຕັ້ງເວທີກ່ອນ. ຕັ້ງເວທີຄະນະໝໍລຳບໍ່? ໃຫ້ເຈົ້າປະຕູນບໍ່ໄດ້ມານຳເຈົ້າບໍ່? ລາວໂທຫາ ລາວຍັງອັນມີຄາວຽກຢູ່ບ້ານຢູ່. ຍັງບໍ່ທັນແລ້ວ. ທັນແລ້ວຄັບ ມາຮອດໜອງບົວທອງແລ້ວ. ໂດຍ ນັ້ນແຫຼະ ຂ້ອຍກໍເລີຍມາກ່ອນກັນພຸ້ນ. ໂອ້ ທາງອາຈານລາວເປີດໂຕເມຍຢູ່ບ້ານສາວແຕວຕົວະນີ້. ເປີດໂຕເມຍພຸ້ນ. ເອົ້າ ລາວຍັງບໍ່ເຄີຍພາມາເທື່ອແມ່ນບໍ່? ບໍ່ ບໍ່ເຫັນ. ໂຕ ມາ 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 ມາຊັ້ນນະ. ເນາະ ບໍ່ເຄີຍມາເທື່ອນະຫະ. ບໍ່. ເອົາ ດຽວອັນບ່າວບຸນຊິຜູກເດີພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ເປີດຖ້າ 18 19 20 2,050,000 ຄືເກົ່າເນາະ. ເງິນທີ່ວ່າເຫຼືອຕະກີ້ພຸ້ນແຫຼະເນາະ ເພາະວ່າຍັງບໍ່ໄດ້ສົມທົບເຮັດຫຍັງເລີຍເນາະ ກໍມີແຕ່ຊິເອົາເງິນຈຳນວນ 2 ລ້ານນີ້ເນາະ ທີ່ວ່າເປັນເງິນທາງພໍ່ກັບແມ່ເພິ່ນ ແລະກໍເອື້ອຍໃຈດີຢູ່ທາງຝັ່ງໄທເນາະ ຝາກມາຮ່ວມສົມທົບຊື້ເສົາ ແລ້ວກໍຈ້າງຊ່າງເຮັດຝັງດອກຮົ້ວຫັ້ນແຫຼະເນາະ. ບ່າວບຸນກໍຈັກຊິຊື້ຫຍັງ ມີແຕ່ເອົາເງິນໃສ່ຈານເລີຍເນາະ. ໂດຍ. ມັນຈັ່ງນີ້ພີ່ນ້ອງ ໃສ່ຈານ. ໃສ່ຈານໄດ້ເດ້ນີ້ ນີ້ ເອົາພິກເອົາເກືອມາໂວ້ຍ. ຮະ? ບໍ່ມີອັນຄົນຕວດເນາະ ບ່າວຊຽງບໍ່ຢູ່ຊ້ຳເດ້. ສວນເອົາໄດ້ຍາກໃຊ່. ຮະ? ບໍ່ໄດ້ ບໍ່ເປັນແນ່ເນາະ. ເປັນ. ໂດຍ ນີ້ເດີເນາະ. ໂດຍ. ໂດຍ ເອົາໃສ່ຈານເລີຍໄດ໋ນີ້. ມາ ຕາແຕວ ຂຶ້ນເຮືອນໃໝ່ກໍໃຫ້ຢູ່ດີມີແຮງເດີບັດນີ້ເດີ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີບັດນີ້ເນາະ. ໃຫ້ຢູ່ໝັ້ນຂວັນຍືນ. ເຮົາກໍເວົ້າບໍ່ເປັນນະ ເຮົາກໍເນາະ ໄດ້ແຕ່ຊ່ຳນີ້ແຫຼະຕູ້ເອີຍ ເຮົານະ. ໄດ້ຈັ່ງໃດກໍໄດ້. ຄົນເວົ້າບໍ່ເກັ່ງເຮົານະເນາະ. ມີແຕ່ໃຫ້ສຸຂະພາບເຂັ້ມແຂງເນາະ. ໂດຍ. ລ່ຳໆລວຍໆບັດນີ້ເດີເນາະ. ສາທຸ. ໂດຍ. ເກັບ. ໂດຍ ເອົາເກັບບໍ່? ເກັບໄວ້ໃສ? ເກັບ. ກະເງິນອັນເຫຼືອຈາກຕອນນັ້ນແຫຼະ ສາວແຕວເດີ. ໂດຍ. ເຫຼືອຈາກຫຍັງນະ? ເອົາ ກໍເຫຼືອຈາກຊື້ຫຼັກຄົວ. ເງິນພໍ່ກັບແມ່ເພິ່ນເນາະ. ບ່າວບຸນກໍບໍ່ຈັກວ່າຊິຊື້ຫຍັງ ວ່າຊິຊື້ນ້ຳກໍຄືເຫັນນ້ຳຫຼາຍຢູ່. ມາ ມາໂລດ ມາ ມາ ອາຈານມາ. ໂອ້ ມາ ມາ ອາຈານມາ. ເດີ ສະບາຍດີ. ໂດຍ ສະບາຍດີ ສະບາຍດີ. ມາ ມາ ມາ. ເອົາ ເອົາ ມາ. ເດີ ສະບາຍດີ. ໂດຍ ສະບາຍດີ. ໂອ້ ມີຫຼາຍຜູກແຂນແທ້. ໂອ້ຍ ບ້ານໃໝ່ໃສ່ຫຍ້າເຕັມ. ໂອ້ ມາ ມາ. ມີຜ້າຫົ່ມກັບໝອນ ເອົາ. ບໍ່ໜາວແລ້ວບັດນີ້. ບໍ່ໜາວແລ້ວ. ບໍ່ສະແຫງັດແລ້ວບັດນີ້ເນາະ. ບໍ່ສະແຫງັດ. ເອີຍ ອັນນີ້ບໍ່? ເອີ ເອົາ ເອົາ ໃສ່ ໃສ່. ເດີ ເດີ ເອົາ ຕາແຕວ. ມາຕຸ້ມມາໂຮມເນາະ. ແມ່ນ ມາຕຸ້ມມາໂຮມ. ບັງກ້ອງກ່ອນນະ. ກໍຢູ່ທາງນີ້ກໍໄດ້ນະ. ເຫັນບໍ່ ເຫັນບໍ່? ເຫັນຢູ່ຕິ. ເຫັນຢູ່ ເຫັນຢູ່. ໄດ້ກໍ ໄດ້ບໍ່ໄດ້ຍິນ. ໃສ່ແລ້ວ ເອົາ ເຈົ້າຜູກແຂນລາວບາດນີ້ເຈົ້າ. ເພິ່ນຈະຊິຜູກແຂນແລ້ວ ໃຊ່ບໍ່? ໄປຜູກແຂນເນາະ ສາວແຕວກໍໄປຜູກແຂນແລ້ວບໍ່? ເຫຼືອຄົນບໍ່ນີ້ ສາວແຕວ? ໂດຍ. ຄົນເຫຼືອຝ່າຍຜູກແຂນ. ເອົາໃຫ້ອາຈານລາວ ມາ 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 ມັດກ່ອນພີ່ນ້ອງເອີຍເນາະ. ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ. ເອົາ ຂຶ້ນບ້ານໃໝ່ໃສ່ຫຍ້າເຕັມແລ້ວ ສາວແຕວ ໃຫ້ຢູ່ດີມີແຮງ. ນີ້ແຫຼະຄຳວ່າອາຈານເນາະ. ຄວາມໄຂ້ບໍ່ໃຫ້ມີ ຄຳເວົ້ານີ້ໄຫຼລຸໄຫຼລ່ວງ ສິ່ງນັ້ນເດີ ສາວແຕວເດີ ເນາະ. ຂໍໃຫ້ໝັ້ນໃຫ້ຍືນ ລ້ຽງລູກລ້ຽງເຕົ້າຕໍ່ໄປຫັ້ນແຫຼະ. ເຈົ້າກໍໄດ້ຢູ່ສອງຄົນບໍ່? ໂດຍ. ຄັນວ່າບໍ່ມີຄູ່ກໍຫາຄູ່ເດີເນາະ. ເອົາ ສາທຸ. ມາ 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 ໂດຍ ອັນນີ້ຄືອີ່ຫຼ້ານ້ອຍທີ່ບ່າວລີໄປຢ້ຽມເພິ່ນ ມື້ວານນີ້ຢູ່ເຮືອນ ຂໍອະນຸຍາດຄັດໜ້ອຍໜຶ່ງເດີ. ໂດຍ. ໄດ້ ໄດ້ ໄດ້. ເດັກນ້ອຍ ເດັກນ້ອຍກຳພ້າ. ເອົາ ຢູ່ເຮືອນ. ໂອ້ ອັນນີ້ບໍ່? ຢູ່ເຮືອນ ແມ່ນ. ເອົາ ກະເຈົ້າຢູ່ນຳແມ່ຕູ້ ກະໃຫ້ເບິ່ງແຍງແມ່ຕູ້ເດີຫຼ້າເດີ. ເບິ່ງແຍງພໍ່ຕູ້ແມ່ຕູ້ໃຫ້ເປັນເດັກດີ. ໂອ້ຍ. ໃຫ້ເຊື່ອຟັງຄຳສອນເພິ່ນຫັ້ນແຫຼ້ວເດີ. ໃຫຍ່ມາແລ້ວກະຫາເງິນລ້ຽງພໍ່ລ້ຽງແມ່ ລ້ຽງພໍ່ຕູ້ແມ່ຕູ້ເດີ. ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ. ເອົາ ເອົາ ຜູກແຂນແມ່ເຖົ້າ. ມາ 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 ເອົາແມ່ຕູ້ມາ. ແມ່ຕູ້ກໍ ມາຊະ ຜູກໃຫ້ແມ່ຕູ້ ນີ້ແຫຼະ ຢູ່ນຳລູກນຳຫຼານໄປດົນໆເດີ ເປັນຮົ່ມເປັນເງົາ ຢູ່ນຳລູກນຳເຕົ້າ ໃຫ້ຢູ່ດີມີແຮງ. ມີຫຍັງກໍໃຫ້ເບິ່ງແຍງລູກຫຼານນີ້ແຫຼ້ວເດີ ຢູ່ນຳລູກນຳຫຼານ ເປັນຮົ່ມໂພຮົ່ມໄຊ. ໂດຍ ອາຍຸໝັ້ນຂວັນຍືນເນາະ. ໂດຍ ໂດຍ ເນາະ ເບິ່ງອັນນັ້ນ ໝ່ອງນອນເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ນີ້ເດ້ ເຂົ້າສານ ໂອ້ ເຂົ້າເປືອກ ລອງເບິ່ງມາ. ໂອ້ ປາດຸກດີ້ນພີ່ນ້ອງເອີຍ. ມີປາດຸກອີກບໍ່ນະ? ປາດຸກ. ປາດຸກດີ້ນບໍ່? ໂອ້ ໂອ້ຍ ກໍວ່າປາດຸກດີ້ນເນາະ. ໂອ້ຍເນາະ ແມ່ຜູກໃຫ້ແມ່ຕູ້ ເບິ່ງຫ້ອງນອນກ່ອນ. ເອົາເລີຍ ເອົາເລີຍ ຊື່ເລື່ອງນີ້ ເອົາ ແມ່ຕູ້ເດີ. ເອົ້າ ມີຄົນນອນຖ້າ ບໍ່ລີ ມີຄົນນອນຖ້າຢູ່. ໂອ້ ມັນກໍແນມແຫຼະ ເຮືອນລາວແລ້ວ. ອໍ ທຳມະດາແລ້ວ ຄືດີເນາະ ນີ້ ພີ່ນ້ອງເອີຍ. ສາທຸ ອາຍຸ ຍືນ ໂດຍ ເອົາ ອັນ ນີ້ລະນະບ່າວ ຂ້ອຍຢາກໃຫ້ເຈົ້າຫ້ອງນ້ອງສາວນະມາ ເປັນຫ້ອງນີ້ ນ້ອງສຸດໃຈນະ ລະສຸດໃຈໂລດ ອັນຫ້ອງນ້ອງສຸດໃຈມາດູແມ່ ເຫັນແລ້ວບໍ່ນ້ອງສຸດໃຈນະ? ບໍ່ແລ້ວ ຍັງບໍ່ເຫັນເນາະ ມາບາດນີ້ ຄົນໃດນ້ອງສຸດໃຈເບົາລີ ເອົາ ອັນນ້ອງສາວສາວແຕວເດ້ ໂດຍ ໃຊ່ນະ ມາພີ້ດູນາ ມາພີ້ດູຫຼ້າ ມານັ່ງພີ້ດູຫາ ໂອ້ ນີ້ບໍ່ນ້ອງສາວນະ ນ້ອງສາວແທ້ໆເລີຍບໍ່ນີ້ ໂດຍ ອໍ ເບິ່ງຄັ້ງແລກເລີຍນີ້ເນາະ ໂດຍ ເດ້ ມານັ່ງຮຽງເອື້ອຍພີ້ ເຈົ້າຍ່າງມາພີ້ກໍໄດ້ ເຈົ້າຍ່າງມາພີ້ ໂດຍ ມາພີ້ ເມຍບ່າວລາວມາເປີດໂຕະ ໂອ້ຍ ໃຊ່ ເອົ້າ ອັນນີ້ ກໍລາວບໍ່ໄດ້ເຄີຍມາເທື່ອເນາະ ເປີດໂຕະເວົ້າກັນ ເຂົ້າໄມ້ປາມັນຫຼາຍ ມັນບູດມັນເນົ່າໝົດເລີຍ ເອົາ ຄັນເວົ້າເປັນອັນນັ້ນກໍໄດ້ເນາະ ຊິບອກວ່າ ເປີດໂຕທີ່ບ້ານສາວແຕວ ເປີດໂຕທີ່ບ້ານສາວແຕວເນາະ ຈະຄ່ອຍພາໄປແກ່ໃຫ້ບ່າວຈອນນີ້ ບ່າວຈອນໄປແກ່ສາວແຕວກ່ອນ ໂດຍ ອັນນີ້ຄືນ້ອງສຸດໃຈທີ່ໃຜພາໄປຫາຕອນນັ້ນ ສາວບຸນພາໄປຕອນນັ້ນເດ້ ນ້ອງສາວ ໂດຍ ແທ້ໆເນາະ ສາວຫຼ້າບໍ່ຜູ້ນີ້ນະ ສາວຫຼ້າ ອັນແມ່ດຽວລະຫວາ ໂດຍ ແມ່ດຽວ ຄືກັນປານໃດເນາະ ແມ່ດຽວຄົນລະພໍ່ບໍ່ ຄົນລະພໍ່ ລູກຂອງພໍ່ຕູ້ເນາະ ລູກພໍ່ຕູ້ຫຼາຍອີ່ຫຼີ ສີ່ຄົນ ແລ້ວກໍມີຜູ້ໜຶ່ງອີກໄດ໋ ອັນລູກພໍ່ຕູ້ນະ ຜູ້ມານຳລະບໍ່ ທັງຜູ້ຊາຍທັງຜູ້ຍິງ ໂດຍ ໄປຫາໄຂ່ໄວ້ຫຼາຍ ບ່າວອັນນັ້ນເດ້ຊະ ບາງຄົນ ລາວຢູ່ພຸ້ນບໍ່ ຢູ່ນອກ ລາວກໍມາ ເພິ່ນມາ ມີນ້ອງສາວອີກຜູ້ໜຶ່ງນະ ຢູ່ພຸ້ນກໍມາ ມານຳກັນ ໂດຍ ມາທັງໝົດທັງມວນນີ້ ມາ ລູກມາ ແຕ່ວ່າພໍ່ຕູ້ ມາເບິດເລີຍ ບໍ່ ບໍ່ເຫັນເລີຍ ພໍ່ຕູ້ແມ່ຕູ້ບໍ່ໄດ້ມາ ເຈົ້າໄດ້ໄປບອກຢູ່ບໍ່? ໄປຢູ່ ແຕ່ບໍ່ມາບໍ່? ເພິ່ນວ່າຄາວຽກ ເພິ່ນໄປເຮັດວຽກ ຄາວຽກນີ້ຄືແນວແຕ່ງ ກະຢ່າລາວແລ້ວ ລາວແລ້ວເນາະ ສ່ຳນັ້ນແຫຼະ ວ່າສ່ຳນັ້ນກໍພໍແຫຼະ ເນາະ ຄາວຽກກໍຄາວຽກ ເຮັດຈັ່ງໃດຊະເນາະ ເຮົາກໍໄດ້ໄປຮອດໄປເຖິງນະ ແຕ່ວ່າເຈົ້າກໍໄປຄັ້ງນີ້ແລ້ວເນາະ ໄປຮອດ ໄປ ໄປກັບນ້ອງ ຢູ່ນາ ມື້ນີ້ເພິ່ນໄປວຽກ ຢູ່ນາກັບເມຍຜູ້ເກົ່າລາວບໍ່? ແມ່ນ ຍັງຄິດຮອດກັນຢູ່ ກໍເລີຍໄປຢູ່ນຳກັນເນາະ ໂດຍ ກັນ ບໍລີກໍມາສາຍໆແດ່ຈັກໜ້ອຍ ພີ່ນ້ອງ ມື້ຄືນນີ້ກໍນອນເດິກ ໂອ້ ຕີ 2 ພຸ້ນ ຕີ 2 ນະ ໄປດອງບໍ່ ໄປຊຸມກັນແລ້ວ ຕີ 2 ເວົ້າວຽກເວົ້າງານກັນນີ້ແຫຼະ ມັນກໍເລີຍເດິກແດ່ ແບບວ່າ ແບບດົນໆຈັ່ງໄດ້ມາເຈີກັນຫັ້ນນະ ຊຸມກັນ ມີຫຍັງກັນ ແຕ່ວັນນີ້ແຫຼະ ມາແລ້ວພັດຊິແລ້ວ ພີ່ນ້ອງ ໄກ່ກໍຈົນແຫ້ງເບິດແລ້ວ ຈັກຊິໃຫ້ຂ້ອຍກິນຫຍັງບັດນີ້ ເຫຼືອຫຍັງໃຫ້ຂ້ອຍກິນ ຍັງມີຢູ່ຕິ? ຈັກແລ້ວນະ ແຫ້ງເບິດແລ້ວອາຈານ ໂຄເບິດແລ້ວ ແຫ້ງເບິດແລ້ວ ຄັນຊິຊົ່ວກໍຍັງບໍ່ໄດ້ກິນ ກ້າກິນບໍ່ຕິ? ຕົ້ມໄວ້ແຕ່ເມື່ອວານ ບໍ່ຈັກແຖວຕົ້ນອັນນ່າເບິດແລ້ວ ຕົ້ມມື້ຄືນນີ້ ຮະ? ຕົ້ມມື້ຄືນນີ້ ຖືກລົມເນາະ ໂດຍ ເບິ່ງແລ້ວບໍ່ ແຕ່ກໍເພິ່ນເບິ່ງຫົວເບິ່ງອັນນີ້ ເບິ່ງຄາງເບິ່ງຫຍັງລະບໍ່? ຄາງໄກ່ນະ ບໍ່ເບິ່ງກໍໄດ້ ຮະ? ລອງເບິ່ງ ແຕ່ເກົ່າເພິ່ນບິເບິ່ງແລ້ວເນາະຕູ້ເນາະ ເບິ່ງແລ້ວ ເພິ່ນເບິ່ງແລ້ວ ເພິ່ນສີກໄປແລ້ວ ເພິ່ນສີກໄປແລ້ວ ຮະ? ບໍ່ ຍັງບໍ່ໄດ້ສີກເລີຍ ໝໍພອນເພິ່ນເບິ່ງແລ້ວລະວ່າ ຍັງເລີຍ ຍັງບໍ່ໄດ້ມີໃຜເບິ່ງເລີຍເດ້ນີ້ ເພິ່ນບໍ່ເບິ່ງແລ້ວເນາະ ເຈົ້າເບິ່ງໄໝ? ຮະ? ເບິ່ງໄໝຊະ? ເບິ່ງໂລດລູກເອີຍ ເບິ່ງກໍມັນໄປໄດ້ນະ ຄະມັນຫ່ຽວແລ້ວ ເຮີ້ຍ ໃຫ້ບ່າວລີລາວເບິ່ງ ໃສ ເຮົາກໍຈີກສົບອອກມາໂລດ ກໍບໍ່ແມ່ນດອກ ດຽວ ໃຊ້ແກ້ຕົວໃດເຮີ້ຍ ມັນຫິວແລ້ວ ມັນກໍ ນັ້ນແຫຼະ ແກ້ທີໄດ້ບໍ່? ດຶງສົບອອກມາແລ້ວ ເຈົ້າຈະດຶງແຮງນະ ມັນຂາດແລ້ວເດ້ ດຶງໂລດ ສີກໂລດ ສີກຄາງໂລດໄດ້ ສີກຄາງມັນເອົາ ງ່າວໄດ້ບໍ່? ແມ່ນ ງ່າວໂລດ ງ່າ ຄ່ອຍໆ ນັ້ນເດ້ ນັ້ນເດ້ ນີ້ບໍ່? ເຈົ້າຈະດຶງອອກ ດຶງອອກ ນີ້ລະຫວາ? ແມ່ນ ເຮົາກໍລູບອັນນັ້ນມັນອອກບັດ ອົມໂລດ ວ້າຍ ໃຊ່ເຮີ້ຍ ເອົ້າ ມາທີຫຼັງໄດ້ເບິ່ງຄາງໄກ່ພີ່ນ້ອງເອີຍ ເນາະ ຄາງໄກ່ສາວແຕວນີ້ ຈັກຊິໂກງຫຼື ເປັນຄວາມເຊື່ອເພິ່ນດອກ ແຕ່ວ່າຈິງມັນກໍບໍ່ນີ້ດອກ ມັນບໍ່ໄດ້ເປັນຫຍັງດອກ ບໍ່ກ່ຽວກັນດອກ ແຄ່ວ່າເພິ່ນເຫັນ ເພິ່ນເຄີຍເຮັດມາຫັ້ນນະ ແມ່ນ ເວລາເຮັດບູຊຸມບູຊາເນາະ ແມ່ນ ໂດຍ ໝໍພອນເພິ່ນຊິມັກເບິ່ງດອກ ສາວແຕວ ຫຶ ມັນແຫ້ງບໍ່? ໂອ້ ງາມໄປ ມັນແຫ້ງບໍ່? ໂອ້ ໂຕງາມເດ້ນີ້ ບໍ່ ມັນຕ້ອງຕົງກາງພຸ້ນໃດ໋ ຕົງຫຼັກໆມັນນັ້ນ ໃສ ກໍນີ້ເດ້ນີ້ ອັນຕົວກາງຄືບໍ່ມີ ຕົວກາງມັນບໍ່ມີນີ້ ໃຫ້ຕົວກາງມັນນະ ນີ້ ຕົວກາງ ແມ່ນ ຕົວກາງພຸ້ນໃດ໋ ຕົວຫຼັກໆເລີຍ ນີ້ບໍ່? ໃຫ້ ໃຫ້ ອັນນີ້ ແຊບ ແຊບ ແຊບຢູ່ ບໍ່ ມັນບໍ່ມີ. ໂອ້ຍ ມີແຕ່ສອງອັນນີ້ລະຫວາ. ບໍ່ ສາມອັນ. ມີຕົວກາງ ໂອ້ ຕົວກາງນີ້ ນີ້ ເຮີ້ຍ ຮູບ ຮູບ ຍັງມີ ຍັງມີຢູ່ນີ້ນະ ເຫັນບໍ່ນີ້ນະ. ນັ້ນແຫຼະ ຮູບດີ ໆ. ເກືອບຫຼຸດ. ໂອ້ ຊື່ນິ່ງໆຢູ່ນີ້. ໂອ້ ຊື່ນີ້ ນີ້ ໂອ້ ຄັກໆ ຢຽດເກເລຢູ່. ໂອ້ ໂອ້ຍ ແຕ່ວ່າມັນບໍ່ຊ່ຳກັນເວີຍ. ຮະ? ບໍ່ໄດ້ຊ່ຳກັນໄດ໋ນີ້. ເບິ່ງນະ ເຫັນບໍ່? ແບບວ່າບໍ່ ລາວຄິດນະ. ໂອ້ ລາວອວຍ ຄົນໃດຄົນໜຶ່ງນະນີ້ນະ. ຄິດແທ້ເນາະ ຄິດບໍ່ ຄິດບໍ່? ແມ່ນບໍ່? ຄິດເລື່ອງໃດເອົາ? ບໍ່ບອກ. ນັ້ນເດ້ ມີເດ້ ທາງໄກມັນແບບມັນບໍ່ສະເໝີກັນ. ຕົວນີ້ ຕົວນີ້ ກິນນຳຜົມ. ໂອ້ ເກືອບຫຼຸດ ເກືອບຍ່າງໄປບໍ່ຢູ່ໄປກໍໄດ້. ບໍ່ ເຈົ້າວ່າມືຂ້ອຍຖືກບໍ່ຈັກ ຂ້ອຍດຸດເດັດເນາະກິນນີ້. ບໍ່ ມັນຕ້ອງເປັນອັນນີ້ບໍ່ເອີຍ ອັນນັ້ນ. ຕົວນີ້ນີ້ ເພາະວ່າຕົວນີ້ນີ້ ອຽງໄປນີ້ ຕົວກາງນີ້ ຕົວສຳຄັນນີ້. ແມ່ນໆໆ ແບບວ່າບໍ່ຢາກຊື່ປານໃດ ແບບອຽງໄປແບບນັ້ນ. ບໍ່ ແຕ່ຄັກຢູ່ນີ້ ລັງເລນະ. ຊິເລືອກໃຜດີເດ້ ຊິບອກ. ປະມານນັ້ນ. ບໍ່ ແຕ່ກໍຄັກຢູ່ ແຕ່ວ່າມັນບໍ່ຊ່ຳກັນຊື່ ໆ. ໂດຍ ໂດຍ. ເອົາ ຮຽບຮ້ອຍແລ້ວເດີ ຂ້ອຍຊັ້ນເນາະ ມີແຕ່ຂ້ອຍຊິຂໍໂຕລ່ຳລາກ່ອນເດີ. ກໍຈະພາວ່າຄຸຍກັນກ່ອນກວ່າ. ບໍ່ແລ້ວ ເຫັນວ່າກໍໄດ້ ຟ້າວໄປໃສນະ. ໄດ້ເວລາແລ້ວເນາະ ໄປ ໄປເລີຍເດີ ສາວແຕວເດີ ຢູ່ດີມີແຮງເດີ ບ່າວລີເນາະ. ໂດຍ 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 ສະບາຍດີ ສະບາຍດີ. ໄປ ໄປ ພີ່ນ້ອງເອີຍ. ແມ່ນ. ເອົາເນາະ ມາພໍ້ພໍດີເອົາແລ້ວນີ້. ເອົ້າ ມີຫຍັງເນາະບາດນີ້? ມີແລ້ວແລ້ວນີ້ ບໍ່ໄດ້ພໍ້ແຕ່ເຫິງນະ. ໂດຍ ສະບາຍດີ. ໂອ້ ຕໍ່ອອກມາເລີຍພີ່ນ້ອງເນາະ. ຫຼັງຈາກທີ່ ມີຫຍັງວ່າໃຫ້ເຮັດ ຂຶ້ນເຮືອນສາວແຕວແລ້ວ ແທ້ນີ້ບໍ່? ມີແນວແລ້ວດຽວນີ້. ໄປເຮັດຫຍັງມາຊ່ວງນີ້? ໂອ້ຍ ມີເງິນມີຄຳຢູ່ບໍ່ໃນນີ້ນະ? ມີແລ້ວດຽວນີ້ ເວົ້າຍາວຢູ່ກິນ. ຊ່ວງນີ້ສາມສີ່ມື້ມານີ້ກະເປົາເລີ່ມມັນ ຂາດແລ້ວບໍ່? ເບົາໄດ້ວ່າເລີ່ມ ເບົາແລ້ວບໍ່ນີ້ນະ? ຂາດໄດ້ນະ ກະເປົາກະ ຂາດແລ້ວ ເນາະ ຂາດແລ້ວ ກະບະກະເບາະລາວພີ່ນ້ອງເອີຍ. ຖິ້ມແລ້ວເປັນຫຍັງ? ຮະ ບໍ່ວ່າບໍ່ນະ ກະເນາະ ໃບດຽວນີ້ຖິ້ມກະແລ້ວແລ້ວນະ. ມີໃຊ້ໄດ້ຕິ ເນາະ. ຖິ້ມກະຊິພາຍໃຊ້ຕິເອີຍ ຖິ້ມກະຊິພາຍໃຊ້ບາດນີ້. ຈັ່ງໃດເຈົ້າມີຫຼາຍໃບບໍ່ ຂໍຢູ່ໃບ ມີ ເນາະ. ບໍ່ໃຊ່ ຂໍຈັກໃບໜຶ່ງນີ້. ຖິ້ມແລ້ວເປັນຫຍັງ? ບໍ່ຖິ້ມເດ້. ຄັນເຈົ້າຖິ້ມ ເຮົາຊິເອົາໃຫ້ມາ. ເອົາໃຫ້ກ່ອນນີ້ເນາະ ເຫັນວ່າ ເອົາໃຫ້ກ່ອນ ຍົວະກັນຖິ້ມແລ້ວມັນບໍ່ໃຫ້ເຮັດໄດ້ເນາະ. ໂອ້ຍເນາະ ໂອ້ຍ ໂອ້ ປີປາຍເດ້ກະເປົາໂຕນີ້ເນາະ. ໂອ້ຍ ແຕ່ພຸ້ນເດ້ນີ້ ບໍ່ແມ່ນຮອບແລກບໍ່ໂຕນີ້? ບໍ່ໄດ້ຊັກເທື່ອເດ້ເນາະ. ຊັກເຮັດຫຍັງ ຜ້າໜັງບໍ່ຊິຊັກເນາະ. ກະເປົາໜັງເພິ່ນຊິຊັກ ອັນຊັກໂຕນີ້ນະ ມັນກໍບໍ່ມີໂຕພາຍອີກນະ ມັນກໍເຮົາເນາະ ອັນດຽວ ອັນດຽວເນາະ. ເອົາ ເອົາ ເລີຍບໍ່ໄດ້ຊັກ. ເບິ່ງ ຊິຄ່ອຍຫາສຳຫຼວດເບິ່ງກ່ອນ ໃນລົດໃນລາງມີຫຍັງຢູ່ບໍ່? ເອົ້າ ເວົ້າໄວ້ຊິໃຫ້ຖິ້ມເລີຍຊິ ວ່າຊິໃຫ້ຖິ້ມມັນນີ້ນະນີ້. ມີຫຍັງບາດນີ້ ກ່ອງຫຍັງນີ້? ເບິ່ງດູ ເອົາ ຂ້ອຍຂໍບໍ່? ຄືໂຕນີ້ບໍ່ ເຈົ້າຊິໃຫ້ນະ? ຂ້ອຍຊິຖິ້ມກັບເຈົ້າຊິໃຫ້ນີ້. ໂອ້ ໃຫ້ແກະເບິ່ງຊື່ ອໍ ແກະເບິ່ງ ແກະເບິ່ງກ່ອນເນາະ. ບາງເທື່ອອັນນັ້ນພໍໄດ້ຖິ້ມໂຕນີ້ນະ. ໂອ້ ບໍ່ ເອົາ ຂ້ອຍຝາກໄວ້ເດີເຈົ້າ ເອົາ ຝາກເຈົ້າຖືເນາະ. ໂອ້ ເຕັມແອັດແຕັດ. ປ້າ ໂຕເງິນບໍ່ນີ້? ໂອ້ ຜູ້ບໍ່ບຸນ ມີຫຍັງບາດ ມີແຕ່ອັນເຄື່ອງໃນມັນເນາະ ມີແຕ່ໄສ້ມັນ. ໂອ້ ພີ້ ສາຍມັນຢູ່ພີ້. ນີ້ເອົາມີຫຍັງນີ້ ຫໍ່ຫຍັງນີ້? ຮະ? ສານກັນບູດ. ໂອ້ ສອງຫໍ່. ອັນນີ້ຖ້າວ່າຄຶດສັ້ນຍາມໃດນັ້ນ ເອົາໂລດນີ້ ຮຽບຮ້ອຍ ຮຽບຮ້ອຍ. ໂອ້ ເອົາໄວ້ເພື່ອຍາມສຸກເສີນ. ບໍ່ໄຫວເດ້. ໂອ້ໂຫ ຢ້ານວ່າຢາກໃຊ້ຍາມສຸກເສີນນັ້ນນະ. ນີ້ໄດ້ໃຫ້ຂ້ອຍແກະເບິ່ງໜ້ອຍຕິໄດ້ບັດ ເອົາໄວ້ຄືນບໍ່ເປັນໄດ້ບັດ. ນ້ອງເຈົ້າກໍແກະເບິ່ງໂລດແລ້ວ ໄດ້ແກະແລ້ວ. ບໍ່ ຖືຊະ ໃສ່ສາຍພ້ອມບໍ່? ໃສ່ສາຍພ້ອມແລ້ວບໍ່? ວ່າມັນເຂົ້າກັນຢູ່ບໍ່ນະ? ໂອ້ ແມ່ນບໍ່ເນາະ? ຄັກກະດີເນາະ. ຈັກແລ້ວ ບໍ່ບຸນລາວໃຫ້ຂ້ອຍແກະເບິ່ງນີ້ ມັນຊິແກະເບິ່ງ ມືຕີນສັ່ນເບິດແລ້ວຂ້ອຍກະ ແກະຊື່ໄດ້ດຽວນີ້. ງາມ ແກະແລ້ວມັນມາ ຂ້ອຍວ່າ ງາມ ງາມບໍ່? ງາມ ຂອງຂ້ອຍຄືດຳລ້ານນ້ອງນີ້. ຫຶ? ດຳລ້ານຂອງຂ້ອຍນະ. ເອົ້າ ມັນເກົ່າແລ້ວບໍ່ຍາວ ບໍ່ງາມເດ້ເນາະ. ຊັ້ນເພິ່ນຊິເວົ້າວ່າຂອງເກົ່າຂອງໃໝ່ເນາະ. ງາມ ເພິ່ນໃຫ້ແກະ ເພິ່ນໃຫ້ແກະເບິ່ງຢູ່ວ່າ ແກະເບິ່ງດູ ເພິ່ນວ່າງາມບໍ່? ງາມ ຄິດໄດ້ເນາະ ເຈົ້າໄດ້ຊິ ແມ່ນບໍ່? ໂອ້ຍ ແມ່ນບໍ່? ເອົາຂອງເຈົ້າຫັ້ນນະ. ເອົ້າ ສະເພາະລາວຈະຢາກໃຫ້ຂ້ອຍຖິ້ມໄປດີແລ້ວຊານີ້ ລາວບໍ່ໃຫ້ຂ້ອຍຖິ້ມລາວວ່າ. ແນ່ ມຶງແນ່ ລາວໃຊ້ຈົນຂຶ້ນລາວະ ຖ້າຂຶ້ນລາແລ້ວມັນແຖບຄຳ ມັນອອກຄຳເລີຍ. ຂອງເຈົ້າຄືແຕ່ເກົ່າໃຊ້ໄວ້ມີແຕ່ດຳ ດຽວນີ້ມັນອອກຄຳວ່າ. ເບິ່ງແນ່ນີ້ ຂ້ອຍບໍ່ຊັກເທື່ອ. ໄປ ງາມ ງາມບໍ່? ງາມບໍ່? ໄປດີບໍ່? ຂອງເຈົ້າຫັ້ນແຫຼະເນາະ. ທາງເອື້ອຍເພິ່ນຝາກມາ ຫາຈະຮອດ. ງາມອີ່ຫຼີ ຂາດອີ່ຫຼີນະ ທາງເອື້ອຍ ຂາດໄດ້ ລັອກແລກ ລັອກແລກແລ້ວນີ້ນະ ມັນບໍ່ຂາດແຕ່ມັນຕາຍສີເນາະ. ຂາດບໍ່ຍາວນະ ຂ້ອຍໃຫ້ເບິ່ງຂາດ ເຈົ້າຍັງວ່າບໍ່ຂາດເນາະ. ເຈົ້າໄປເບິ່ງແດ່ຕິ ເຈົ້າໄປເບິ່ງແດ່ ຂາດຍັງວ່າບໍ່ຂາດໄດ້ບໍ່ຍາວນີ້. ວ່າໂຕນີ້ນະ ໂຕນີ້ບໍ່ຂາດແທ້ໂຕນີ້ ຂອບມັນເນາະ. ສ່ວນມາກຂອບມັນຢາກໄປກ່ອນ ບໍ່ ຂອບນີ້ເວລານີ້ເດ້ ເຮົາຂັບລົດ ມັນຊິຫຼຸດລົງ ມັນຖູເດ້ ມັນຖູ ແຕ່ວ່າອັນນີ້ມັນໜັງແທ້ ໜັງແທ້ ເນາະ ມັນຖູ ເຈົ້າວ່າບຸນ ວ່າບຸນວ່າໃຫ້ຊັກ ຊັກກໍໄດ້ໜັງເພິ່ນໃຫ້ຊັກ ເນາະ ແຕ່ວ່າ 2 ປີບໍ່ໄດ້ຊັກ ບໍ່ໄດ້ຊັກເລີຍ ປ່ຽນເລີຍຊັກ ເລີຍ ເອົາເກັບແມ່ ປ່ຽນແມ່ ລາວບໍ່ກ້າຈົກຂ້າງໃນ ບໍ່ ມີແຕ່ໂທລະສັບບໍ່ຍາວ ຊ່ວງນີ້ເບົາບາງແຮງຊ່ວງນີ້ ເບົາບາງແຮງ ເບົາບາງແຮງ ເຈົ້າ ບໍ່ ເຈົ້າຍັງມີເປັນຊ່ວງ ເຮົາທີ່ມັນເບົາເຕີງນະ ບໍ່ແມ່ນ ວ່າເບົາບາງ ເຮົານີ້ຈົນຊອດ ທັງນີ້ບາງນີ້ຊອດເລີຍບໍ່ ຈູປຸງ ແລ້ວຊ່ວງນີ້ ຍັງເຮີ້ຍ ເອົາອັນນີ້ແລ້ວວ່າຢູ່ ຖາມວ່າເຜື່ອເວລາສຸກເສີນຢາກໃຊ້ ຍາມຈຳເປັນ ຍາມຈຳເປັນວ່າ ລຸ້ນນີ້ແຫຼະ ບໍ່ຕ້ອງຜູກຄໍຕາຍລຸ້ນນີ້ນະ. ມີແຕ່ຮ້ອຍພີ່ນ້ອງ ຮຽບຮ້ອຍ ຮຽບຮ້ອຍ ໃສ່ນ້ຳກິນເນາະ. ໂອ້ ຄືຊິມີອັນຕາຍຢູ່ບໍ່ເນາະເຮີ້ຍ. ໂອ້ ບໍ່ເດືອດແລ້ວ ໂອ້ ຈັງຫວະ ກັນບູດ ຕາຍເລີຍເນາະ ກັດໃສ່ ກັນບູດຕິ ເນາະ ກັນຫຍັງກໍ ກັນ ກັນຊື້ນບໍ່? ກັນຊື້ນ ກັນຊື້ນ ກັນຊື້ນກັນບູດນັ້ນໃຊ້ໄດ້ເບິດ. ດຽວແບບວ່າເຮົາ ມັນມີກັນຊື້ນກັນບູດ ກັນເສຍ ເນາະ ເວົ້າງ່າຍຄື ກັນເສຍຄືໂສ້ລັອກ ກັນຊົນ ແມ່ນ ກັນຊົນ ກັນຊົນ ກັນເສຍກະ ຕອນນັ້ນມັນຊິເປັນຜົງນັ້ນນະ ໂຮຍໃສ່ແບບອາຫານກິນນະ ໂຮຍອາຫານເສຍ. ເອົາ ເຈົ້າຍັດໄວ້ນີ້ກ່ອນບໍ່? ເຫັນເຈົ້າຖື ດຽວໄປຜູກ ຈົກໃສ່ແລ້ວ ພາຍແລ້ວ ເອົາພາຍເບິ່ງ ພາຍເບິ່ງ ເອົາອອກໂຕນະ ປ່ຽນໂລດແລ້ວເນາະ. ມັນກະ ມີຫຍັງກະເຫັນນຳກັນ ເຫັນນຳກັນ ເຫັນນຳກັນບາດນີ້ເດ້ ສອງເຄື່ອງນີ້ ປອດໂປ່ງໄດ້ຕິ ມັນຕ້ອງໂປ່ງໃສໄດ໋ ຕ້ອງໂປ່ງໃສໄດ໋ເຈົ້າ ກຳມະການ ເນາະ ໄດ້ເນາະ ໄດ້ ຢ່າໄດ້ເຈົ້າ ມີຢູ່ບໍ່ຍາວເອີຍ ກັນຕາຍເລີຍ ພຸ້ນນະ ປິດກະເປົາໂຕນີ້ ມີຫໍ່ມີຫຍັງຢູ່ເດ້ ເບິດໂຕນີ້ແລ້ວ ເບິດໂຕນີ້ບໍ່ຍາວເອີຍ ບາດນີ້ ແຮງງາມກວ່າເກົ່າອັນນີ້ ໂອ້ ແຕ່ສີມັນງາມເນາະ ໂອ້ ສີດຳ ນີ້ ບໍ່ງາມດີ ງາມ ອັນນີ້ກໍໄດ້ ງາມ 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 ເຈົ້າຂອງກໍພາຍນີ້ໄດ້ຢູ່ ເນາະ ຄືກັນນັ້ນແລ້ວ ຂອງຂ້ອຍມັນດຳດ້ານເດ້ ຄັບອາຈານ ມັນບໍ່ມີລາຍເນາະ ມີລາຍ ມີລາຍເບິດເນາະ ລາຍງາມເດ້ນີ້ ຕອນພາຍໃໝ່ມັນປຸ້ງນີ້ຄັກເນາະ ແລ້ວພາຍໄປມັນຊີດເດ້ ຍາມນັ້ນກໍຄັກຢູ່ ບໍ່ຊີດໄປໃສ ເຈົ້າຍັດໃສ່ມັນກວ່າ ມັນແປເດ້ ຕອນແລກຂ້ອຍກໍປຸ້ງຄືກັນ ດຽວນີ້ຊີດເບິດແລ້ວ ດຽວນີ້ ຈົນຂາດ ແປເບິດແລ້ວ ຄັກນີ້ນີ້ເນາະ ຈົນລອກເນາະ ລອກແບບ ພວກໜັງນີ້ມັນຕ້ອງມີນ້ຳມັນເນາະ ເຊັດ ເຊັດເອົາໄດ໋ ເຮົາບໍ່ໄດ້ຊັກໄດ໋ ເຮົາ ມັນຕ້ອງມີນ້ຳມັນ ຄືເກືອບຂັດມັນນັ້ນເດ້ ເຮົາເອົານັ້ນເຊັດເອົານ້ຳມັນ ແມ່ນ ເຮົາບໍ່ໄດ້ເອົາອັນຂັດມັນເຊັດເນາະ ນີ້ກະເອົາຜ້າເຮົາ ຖູໄປຖູມາມັນກໍເຫຼື້ອມແລ້ວນະ ມັນກໍເຫຼື້ອມແລ້ວ ກໍບໍ່ໄດ້ຊັກອີ່ຫຼີກະເປົາໂຕນີ້ນະ ຕັ້ງແຕ່ພາຍ ກໍມີແຕ່ອັນ 2 ປີ 2 ປີ ຄັກ ແຕ່ວ່າຫຍັງກໍຢ່າ ສາຍມັນນີ້ຄັກພີ່ນ້ອງ ສາຍມັນ ມີແຕ່ແບບວ່າເຮົາຜ້ານະ ຜ້າເຮົາມາເຊັດ ແຕ່ສາຍມັນນີ້ທົນເນາະ ແມ່ນ ເຮັດອັນວ່າພົກໝາກກະທຸນຍິງນົກນີ້ຄັກຫຍັງ ພົກໝາກກະທຸນ ເປົ່າ 10,000 ກວ່າບາດເນາະ ເນາະ ເຮັດພົກໝາກກະທຸນ. ເອົາ ສົມມຸດວ່າໄວ້ ເນາະ ເອົາຊະເນາະ ນີ້ກໍບໍ່ໄດ້ຖິ້ມ ໂດຍ ໂດຍ ເກົ່າອັນນີ້ກໍໄດ້ ເອົາ ອັນໃສ່ນີ້ກໍໄດ້ເຈົ້າ ໂຕນີ້ ໃສ່ນີ້ໄວ້ ດຽວຈະໄປຖິ້ມໃຫ້ໂຕນີ້ ເຈົ້າ ຖິ້ມໃຫ້ກໍພໍໃຈນະມື້ນີ້ ເອົາເນາະ ເກັບໄວ້ແຫຼະເນາະ ເວົ້າວ່າໄປຖິ້ມເລີຍເນາະ ບໍ່ແລ້ວ ອັນນີ້ນະ ອັນນີ້ຂ້ອຍບໍ່ໄດ້ຖິ້ມເດ້ ຢ່າໄປຖິ້ມເບິດອັນນີ້ນະ ເຈົ້າເນາະ ໂດຍ ເອົາ ກໍເປັນກະເປົາເອື້ອຍຄົນເກົ່າຄົນເດີມຫັ້ນແຫຼະ ເອື້ອຍຈູລີເນາະ ເພິ່ນຝາກມາ ຫາກະຮອດຫວ່າງອາທິດ ມື້ຂຶ້ນໄປເຊໂປນນີ້ເນາະ ຂອບຄຸນເອື້ອຍຫຍັງເກາະ ຈູລີເພິ່ນເນາະ ຂໍໃຫ້ເພິ່ນຢູ່ດີມີແຮງ ເດີນທາງປອດໄພ ໄປໃສມາໃສກໍຂໍໃຫ້ລອດປອດໄພ ມີແຕ່ສິ່ງດີໆຄຸ້ມຄອງ ສາທຸ ໂດຍ ໂດຍ ງາມໆ ບັດນີ້ເນາະ ງາມ ຄັກດີພີ່ນ້ອງເອີຍເນາະ ຄືແລ້ວບັດ ປ່ຽນສະໄຕລ໌ໃໝ່ໄປອີກ ແມ່ນ ເນາະ ສີດຳເບິດບາດນີ້ພີ່ນ້ອງເອີຍເນາະ ມັນດຳ ດຳ ຕົວນີ້ມັນກໍລອກບໍ່ໄດ້ເດ້ ສາຍມັນ ຕົວນີ້ກໍຊິເກັບໄວ້ແບບວ່າ ໂອ້ ທີ່ລະລຶກ ໃນບ້ານບໍ່ ໃນບ້ານນຳຫຍັງເຮົານີ້ ໄປອອກທົ່ງຕົວນີ້ ແມ່ນ ຢູ່ໃນບ້ານນຳຫຍັງເຮົາກໍໄດ້ຢູ່ ແຕ່ຕົວນີ້ກໍເວລາອອກໄປວຽກຊີ້ເດ້ ໂດຍ ແຕ່ວ່າຄັນມັນໄດ້ພາຍແລ້ວ ມັນຢາກພາຍແຕ່ຕົວດຽວນະ ຕິດຕະຫຼອດເດ້ ມັນບໍ່ໄດ້ປ່ຽນນະ ກໍມີ ຢູ່ກະເປົາອັນທີ່ວ່າ ອັນທີ່ວ່າເຮົາຊື້ນຳຕະຫຼາດກໍດີ ກໍມີ ອັນແຕ່ວ່າ ເຮົາບັດຊິຈົກອອກຈົກເຂົ້າ ມັນ ບັດ ຕົວນີ້ເລີຍນະ ພາຍຕົວນີ້ກໍຕິດຕົວນີ້ເລີຍ ພໍດີກະເທີນເນາະ ແມ່ນ ມັນຢາກໃຊ້ອັນດຽວໄປເລີຍ ມັນກໍ ມັນຕ້ອງໄດ້ໃຊ້ແຫຼະ ມັນກໍຕິດຄືວ່າແຫຼະ ໄດ້ປ່ຽນຢູ່ບໍ່ຕຽງກະ ຈຳເປັນຕ້ອງໄດ້ປ່ຽນແຫຼະ ເພາະວ່າມັນມີສອງອັນ ຂອງເອື້ອຍປານີ ເອື້ອຍຈູລີເດ້ ເພິ່ນກໍຢາກໃຫ້ອັນໜຶ່ງສີດຳ ອັນໜຶ່ງສີນີ້ກໍປ່ຽນໄປ ແລ້ວກໍວ່າມັນມີສອງອັນກໍ ກັບເພິ່ນປ່ຽນຄົນລະເດືອນເດີວ່າ ສະຫຼັບກັນ ຊິໃຊ້ຜູ້ໜຶ່ງກໍຢ້ານຜູ້ໜຶ່ງນ້ອຍໃຈ ເນາະ ໃສ່ອັນນັ້ນແລ້ວກໍປ່ຽນໃສ່ ໂດຍ ລ່າສຸດກັບບ່າວບຸນ ກໍເຮົາກໍໄດ້ກະເປົາອັນນັ້ນເນາະ ກະເປົາເດີນທາງ ກະເປົາເດີນທາງ ຂອບຄຸນ ຂອບຄຸນເອື້ອຍຫຼາຍໆ ພີ່ນ້ອງ ນີ້ບ່າວບຸນກໍໄດ້ເສື້ອນີ້ແຫຼະ ນີ້ບໍ່ ເສື້ອເມກາບໍ່ເຮີ້ຍນີ້ ເສື້ອເມກາເດ້ນີ້ ໂອ້ໂທ້ ຄື ກັບບໍ່ ບໍ່ ເອີຍເນາະ ໂອ້ ໂອ້ຍເນາະ ໂອ້ຍ ຍັງອັນນີ້ ລາວຢາກໃຫ້ໝູ່ຖາມຢູ່ຈັກເນາະ ບໍ່ມີໃຜຖາມລາວເດ້ ຄືບໍ່ຖາມຈັກເທື່ອເນາະ ບອກເອງເລີຍ ບອກເອງເລີຍລາວກໍໄດ້ ໂອ້ ລາວຢາກໃຫ້ໝູ່ຖາມຢູ່ ເນາະ ໂອ້ ຕາຍ ຕາຍ ຄັກດີເນາະ ໄອ້ໝວກນະວ່ານະ ມີເດ້ ນີ້ແຫຼະຕົວນີ້ ໝວກເບິ່ງຢູ່ຫະ ແຕ່ວ່າ ແຕ່ເບິ່ງບາງໆ ອັນນຸ່ງມັນອຸ່ນເດ້ນີ້ ອຸ່ນເດ້ ຊັ້ນ ຊະກໍໄດ້ຕົວນີ້ອັນທີ່ນັ້ນມາໃຫ້ນະ ໂອ້ ບໍ່ ມັນຄືຢາກກັນນະ ຄືຢາກ ໂຈນບໍ່ ໄວລຸ້ນ ໄວລຸ້ນລຸ້ນບອກລຸ້ນໃບເນາະເຮີ້ຍເນາະ ຫາຍໄດ້ ຊິບໍ່ ເປັນປຸ້ນທອງ ໄປນັ້ນໂລດ ໄປນີ້ຍ່າງຜ່ານນັ້ນ ແຕ່ວ່າຕາມຈິງນະ ມີສອງໂຕ ຖືກອັນນັ້ນແຫຼະ ຖືກອັນ ຖືກແຮັກ ຖືກແຮັກນະ ທີ່ຈິງຂ້ອຍຕ້ອງໄດ້ນຳບໍ່ນີ້ ແມ່ນ ກະຝາກມາສອງໂຕແລ້ວ ບັດນີ້ມັນ ແບ່ງເຄິ່ງໄດ້ເຮີ້ຍ ເອົາໝວກມັນຊະ ບໍ່ ໝວກມັນກໍແບບລຸ້ນຖອດໄດ້ ໄດ້ຢູ່ເນາະ ບໍ່ໄດ້ຊ້ຳເດ້ຕົວນີ້ນະ ໂດຍ ເປັນຫຍັງ ຂ້ອຍກໍໄດ້ຂອງໃຫຍ່ເດ້ ຂອງທີ່ວ່າຕຽງໄດ້ຂອງໃຫຍ່ ໂດຍ ໄດ້ກະເປົາບັກໃຫຍ່ເນາະ ກະເປົາໃສ່ເສື້ອຜ້າເດີນທາງ ແມ່ນ ໂອ້ຍ ເນາະ ກະເປົາມັນກໍ ຈັກຂ້ອຍຊິກ້າໃສ່ໄປຫຼືບໍ່ ໃຫຍ່ບໍ່ ກໍວ່າຕັ້ງ ກໍບໍ່ໃຫຍ່ປານໃດ ແຕ່ລາຄາມັນນີ້ ລາຄາສູງ ເຜີແປັບດຽວ ຄຳວ່າຄື ແມ່ນ ວ່າຄືຄົນແບບວ່າ ຕັ້ງໄວ້ນັ້ນນະນີ້ ຖ້າຄືຄົນຮູ້ຈັກແບບວ່າ 800 ປາຍ ນັ້ນນະ 20,000 ກວ່າບາດເນາະ ກ້າໃສ່ເສື້ອຜ້າຊື່ຄົນ ໂອ້ຍ ຄຳຄືລຸ້ນແບບວ່າຊິຂຶ້ນລົດທົວລົດຫຍັງນັ້ນ ຄຳຄືຄົນແບບວ່າຮູ້ຈັກກະເປົາແບຣນແດ່ເນາະ ແມ່ນ ມັນເປັນແບຣນ ນັ່ງກອດໄວ້ໂລດເດ້ ແມ່ນ ເອົາດີນະ ໃສ່ຕັກໂລດແຫຼະ ແຕ່ວ່າຕ້ອງຄົນຮູ້ຈັກອີ່ຫຼີເນາະ ຄົນແບບ ບໍ່ກ້າທີ່ວ່າຊິປະໄວ້ແບບນັ້ນເນາະ ເພິ່ນເອົາ ເພິ່ນກໍຊິຖອກອອກນອກນັ້ນນະ ແມ່ນ ເຄື່ອງເຮົາ ເຄື່ອງອະ ເອົາແຕ່ ໄດ້ເພິ່ນກໍປ່ຽນເອົາກະເປົາມາສະຫຼັບປ່ຽນເອົາອີກ ບໍ່ຮູ້ຈັກຫຍັງແລ້ວ ເນາະ ໄປຊະເນາະ ຖືວ່າມື້ນີ້ກໍໄດ້ມາຂຶ້ນເຮືອນສາວຈ້ອຍ ແລ້ວກໍມອບກະເປົາໃຫ້ທາງບ່າວທອງມີເລີຍ ພີ່ນ້ອງເອີຍເນາະ ມາຕຸ້ມມາໂຮມກັນເນາະ ທີມງານເຮົາກໍເດີນທາງມາແຕ່ເຊໂປນ ພີ່ນ້ອງ ເພື່ອມາຂຶ້ນເຮືອນໃໝ່ສາວແຕວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງເຫຼືອແຕ່ ເຈັດ ລຸງເຮີມ ລຸງເຮີມ ລຸງເຮີມນັ້ນ ພໍ່ລາວມື້ວານນີ້ເປັນໄຂ້ ບໍ່ໄດ້ໄປອອກຖ່າຍຄລິບ ທິດໜຶ່ງອະຕິ ແມ່ນ ລາວບອກນະ ທິດ ວານນີ້ພໍແລ້ວ ວານນີ້ ຕິດລົງແລ້ວລາວວ່າ. ໃຊ້ຄືໃຊ້ການເລີຍເນາະ ເປັນ ລາວໃສ່ສະໂລມລາວວ່າ. ເວົ້ານຳຂ້ອຍ ລາວກໍຍັງວ່າເມື່ອຍ ຂ້ອຍຂໍຕົວເມືອນອນກ່ອນເດີ ລາວວ່າ ບໍ່ໄຫວລາວວ່າ. ຕາກະບາດລາວຢູ່ແລ້ວ ລາວເປັນໄຂ້ລາວວ່າ. ດຽວຊິໂທຖາມເຊັກເບິ່ງກ່ອນ ເປັນຈັ່ງໃດ. ພໍແລ້ວມື້ວານນີ້ວ່າ. ໄປຊະ ມາລ່ຳລາແລ້ວພີ່ນ້ອງເອີຍ ແຍກຍ້າຍເລີຍເດີເນາະ. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍຈູດີ້ເນາະ ໄດ້ຝາກກະເປົາງາມໆໃຫ້ທາງທີມງານເບິດສູ່ຜູ້ສູ່ຄົນເນາະ. ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເອື້ອຍເດີເນາະ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະ. ໄປ ສຳລັບມື້ນີ້ເຮົາລາໄປແລ້ວ ສະບາຍດີເດີ. ໄປ ລົມຊ້ຳພີ່ນ້ອງເອີຍ. ແມ່ນ.